ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງ ແລະ ສູ່ບ່ອນ. ສະບາຍດີຍາມບ່າຍໆ ພີ່ນ້ອງເອີຍ. ນີ້ເຂົາເຈົ້າກຳລັງອ່ານ. ກຳລັງເຮັດພິທີ. ແຈ້ງສຳລັບພວກເຮົາທັງຫຼາຍເນາະ ສຳລັບການນະມັດສະການເນາະ ສຳລັບການຖວາຍກຽດແດ່ພະເຈົ້າມາຮອດນີ້ກະ ລາວທັນໄດ້ກິນເຂົ້າບໍ່ໄດ້. ໄປກິນຢູ່ຕາລາງ ແນວກິນແນວຢາກກະຍັງເຫຼືອຫຼາຍໆ. ກຽດເຊີນຄອຍທາງຂອງພວກເຈົ້າເນາະ ອັນນີ້ສາດສະດາຈານ ວິພັນ ແກ້ວໄພທູນ ຮອງປະທານສູນເມືອງເນາະ ຂໍຖືເປັນກຽດເຊີນເລີຍຈ້າ. ສະນັ້ນ ທາງພີ່ນ້ອງ ສະບາຍດີພີ່ນ້ອງ. ກໍຂອບຄຸນພະເຈົ້າເນາະ ມື້ນີ້ກໍເຫັນໄດ້ວ່າ ເຫັນພີ່ນ້ອງຄອບຄົວເນາະ ທີ່ມີຄວາມໂສກເສົ້າສະຫຼົດໃຈເນາະ ເພາະມີຜູ້ຈາກໄປ. ສະນັ້ນ ຂ້ານ້ອຍເອງກໍສະແດງຄວາມອາໄລຮັກຈາກຄອບຄົວຂອງທ່ານຄຳສຸກເນາະ ວ່າມີໃຜເນາະ ມີໃຜເນາະ ຄືລູກສາວເນາະ ເມຍຜົວ ຜູ້ເສື້ອດຳ ເປັນຜົວກັນ ຫຼັງຈາກໄປ ອາຍຸລາວກໍຫາກໍໄດ້ 40 ປີ. ຈະບໍ່ມີວັນຄືນກັບ. ສະນັ້ນ ເຮົາເຫັນໄດ້ວ່າ ໃນສະພາບຮ່າງກາຍ ອັນນີ້ນ້ອງສາວ ມີຄວາມທຸກລຳບາກມາຫຼາຍຢ່າງ. ເພິ່ນກໍໄດ້ປະເຊີນກັບບັນຫາ ຈົນແກ້ບໍ່ຕົກໃນເລື່ອງນີ້. ສະນັ້ນ ອົດທົນບໍ່ໄດ້ ເພິ່ນກໍໄດ້ຈາກໄປເນາະ ຈາກໄປ. ຍັງເຫຼືອແຕ່ພວກເຮົາເນາະ ທີ່ໄດ້ສະແດງຄວາມອາໄລຮັກຊຶ່ງກັນແລະກັນ ຢູ່ໃນປັດຈຸບັນເນາະ ຈາກຄອບຄົວ ຈາກລູກ ຈາກສາມີເນາະ ຈາກຍາດຕິພີ່ນ້ອງເນາະ. ສະນັ້ນ ພວກເຮົາກໍຍັງມີຖ້ອຍຄຳຂອງພະເຈົ້າ ຍັງມີຖ້ອຍຄຳຂອງພະເຈົ້າມາຊ່ວຍແບ່ງເບົາຊີວິດຂອງພວກເຮົາທີ່ມີຄວາມໂສກເສົ້າ ແລະ ເພື່ອເຮົາທັງຫຼາຍຈະກັບກາຍເປັນຄົນທີ່ມີຄວາມຊື່ນຊົມຍິນດີໃນພະເຈົ້າ. ແລະ ກ່ອນອື່ນຂ້ານ້ອຍກໍຂໍສະແດງຄວາມຮັກຊຶ່ງກັນແລະກັນໃນສິ່ງນີ້ເນາະ ກໍໄດ້ໃນຄອບຄົວຄະນະຂອງເພິ່ນເນາະ ແລ້ວກໍຂໍນັບຖືມາຍັງປະທານສູນເມືອງ ໂດຍອາຈານແກ້ວ ພ້ອມດ້ວຍຄະນະ ແລ້ວກໍນັບຖືມາຍັງຜູ້ຮັບໃຊ້ຂອງພະເຈົ້າ ທີ່ເປັນທ່ານອາຈານຈອນເນາະ ພ້ອມດ້ວຍຄະນະ ພ້ອມດ້ວຍທ່ານສຸກເນາະ ພ້ອມດ້ວຍຄະນະ ໃນວັນນີ້ ນັບຖືມາຍັງຍາດຕິພີ່ນ້ອງເນາະ ຜູ້ທີ່ເຊື່ອໃນສະຖານຄວາມເຊື່ອ ມາເພື່ອໄດ້ສະແດງຄວາມອາໄລໃນການໃນສິ່ງນີ້. ສະເພາະສະນັ້ນ ໃນວັນນີ້ຂ້ານ້ອຍຈະນຳພະຄຳຂອງພະເຈົ້ານຳມາເພື່ອຈະໜູນໃຈຊຶ່ງກັນແລະກັນ ໃນພະຄຳປະຖົມມະການບົດທີ 2 ຂໍ້ທີ 7. ເສຍຊີວິດແບບກະທັນຫັນ ພີ່ນ້ອງເອີຍ. ແລ້ວກະ ແລະ ພະເຈົ້າຢາເວພະເຈົ້າ ບໍ່ໄດ້ເຈັບໄດ້ປ່ວຍ ບໍ່ໄດ້ເຈັບໄດ້ປ່ວຍດອກ ບໍ່ໄດ້ໂຊ ຂອງຊາຍທີ່ຖືກ ສາເຫດທີ່ເພິ່ນເສຍຊີວິດກໍໄດ້ກະທັນຫັນ ກໍຍ້ອນວ່າໄຂມັນເນາະ ເມັດເລືອດຂາວຂຶ້ນສູງ ເມັດເລືອດຂາວຂຶ້ນສູງ ແລ້ວກໍເບົາຫວານ ທີ່ມາຊີວິດຂອງມະນຸດເຮົາເນາະ ແລ້ວກໍໄຂ້ແດ່ ເປັນໄຂ້ແດ່ ໄຂ້ກໍເປັນໄຂ້ມານີອອຍເພິ່ນວ່າ ກໍເລີຍຈັກອີ່ຫຍັງອີ່ຫຍາພີ່ນ້ອງເອີຍ ໃສ່ຢາຕົວໜຶ່ງ ເພິ່ນຜິດຕົວໜຶ່ງ ໃສ່ຢາຕົວໜຶ່ງ ຜິດຕົວໜຶ່ງ ທີ່ມາຂອງມະນຸດ ທີ່ມາຂອງຊີວິດຂອງມະນຸດເຮົາ. ສະນັ້ນທຸກຢ່າງພະອົງເອງ ພະເຈົ້າຊົງສ້າງແລ້ວ ພະເຈົ້າຊົງຮູ້ທຸກສິ່ງ ແຕ່ພວກລູກຂາດຄວາມຮູ້ ເພາະຄວາມຄິດຂອງລູກຂອງມະນຸດນັ້ນກໍຈຳກັດ. ຂໍເຊີນພະວິນຍານບໍລິສຸດເຈົ້າ ຜູ້ໄປຊົງເປີດເຜີຍຖ້ອຍຄຳຂອງພະອົງ ໃຫ້ແກ່ພວກລູກຮູ້ ແລະ ພວກລູກທັງຫຼາຍຈະໄດ້ຮູ້ແຈ້ງເຫັນຈິງໃນຖ້ອຍຄຳຂອງພະເຈົ້າ. ພະອົງເອີຍ ໃນໂອກາດນີ້ ຂໍພະເຈົ້າຊົງອະໄພໃຫ້ລູກໃນການອ່ານການຟັງ ພະອົງເຈົ້າຂ້າ ຂໍການຊົງນຳຈາກພະອົງ ຂໍວິນຍານບໍລິສຸດເຈົ້າ ເປັນຜູ້ຊົງນຳພາແກ່ລູກ ລູກຈຶ່ງອະທິຖານຂໍມອບເວລາ ແມ່ກໍເສຍແລ້ວ ເຫຼືອແຕ່ຍາດພີ່ນ້ອງກັນສອງຄົນ ອັນນີ້ນ້ອງສາວເພິ່ນ ພໍ່ເພິ່ນກະໂຊ ພໍ່ເພິ່ນກະໂຊຢູ່ບ້ານກໍໄດ້ມາບໍ່ໄດ້ ລູກເສຍກໍບໍ່ໄດ້ມາສົ່ງສະການເລີຍ. ມາແຕ່ໃສ ແລ້ວເຮົາມາເຮັດຫຍັງຢູ່ໃນໂລກນີ້ ແລ້ວເຮົາຈາກໂລກນີ້ເຮົາໄປໃສ? ສະນັ້ນເປັນຄຳຖາມທີ່ສອງສາມຄຳຖາມທີ່ເຮົາທັງຫຼາຍຍັງຂ້ອງໃຈຢູ່ໃນເລື່ອງນີ້. ແຕ່ວ່າຄຳຂອງພະເຈົ້າເປັນຖ້ອຍຄຳທີ່ໄດ້ນຳມາຈະເປີດເຜີຍຄວາມຈິງ ແລະ ເປີດເຜີຍຊີວິດຂອງມະນຸດເຮົາ ໃຫ້ເຮົາຮູ້ເຫັນໃນເລື່ອງນີ້ ແລະ ເຂົ້າໃຈ ເຮົາມາແຕ່ໃສ ເຮົາມາທາງໃດ. ສະນັ້ນສຳລັບຊີວິດຂອງຄຣິສຕຽນແລ້ວເນາະ ເຮົາ ພະເຈົ້າໄດ້ບອກຜ່ານທາງພະຄຳຂອງພະເຈົ້າວ່າ ທີ່ມາຂອງຊີວິດມະນຸດເຮົານີ້ມາຈາກພະເຈົ້າ. ອາເມນພີ່ນ້ອງ. ມາຈາກພະເຈົ້າ ທຸກສິ່ງພະເຈົ້າສ້າງເນາະ. ປະຖົມມະການບົດທີ 1 ຂໍ້ທີ 26 ເພິ່ນບອກວ່າພະເຈົ້າສ້າງມະນຸດເຮົາຂຶ້ນມາ ໃນສະຫວັນທໍລະພັນເດືອນປີ ບໍ່ມີກາງຄືນຕໍ່ໄປ. ລູກຊາຍຫາກໍມາຮອດ ຊາຍໄຫ້ນຳແມ່ ໂອ້ຍ ບໍ່ອັບ ຫາກໍໄປກຸງເທບປີນີ້. ທຳງານ. ສັກສິດເນາະ ຂອງການຊົງນຳພາຈາກອົງພະພຸດທະເຈົ້າ ຂອງພະອົງຊົງຄຸ້ມຄອງ ແລ້ວກໍຕໍ່ໄປ ເຊີນພີ່ນ້ອງ ເດີ ກັບລູກ ກັບນ້າສາວ ໃຫ້ໃສ່ກັນ ເຂົ້າມາຂອບຄຸນອົງພະພຸດທະເຈົ້າອີກເທື່ອໜຶ່ງ ເພື່ອກ່ອນເຮົາຊິກັບບ້ານກັບເຮືອນເນາະ ແລ້ວກໍຖືເປັນກຽດເຊີນເດີ ເດີ ສູ່ຜູ້ສູ່ຄົນ ພີ່ນ້ອງເອີຍ ຫາເງິນ ຜູ້ທີ່ມາຮ່ວມງານນີ້ ຫາກໍໄດ້ໃຊ້ເງິນນຳລູກທຸກປີ ເປັນກຽດຮ່ວມກັນໄດ້ ແລະ ຖືເປັນກຽດເຊີນເບິດສູ່ຜູ້ສູ່ຄົນ ເຖົ້າແກ່ຍິງຊາຍນ້ອຍໃຫຍ່ ຍິນດີຕ້ອນຮັບອີກເທື່ອທີສອງເນາະພີ່ນ້ອງ. ເອົາ ກຳລັງອ້າຍນ້ອງເຮົາເຊີນເດີ ມີບໍ່ ຕຽມການໄວ້ແລ້ວ ຫາກໍມາຮອດໃສ່ ກັ້ນນ້ຳຕາບໍ່ຢູ່ ຫຼືວ່າ ເພາະວ່າແມ່ລ້ຽງແຕ່ນ້ອຍຈົນໃຫຍ່ ຖ່າຍຮອຍ ເຂົ້າມາເລີຍເນາະ. ເອົາ ພິມເອີຍ ເສື້ອຂາວເຈົ້າຄືໝົກໄວ້ຢູ່ໃນແຈ ຄືບໍ່ເອົາໄປໃສ່ ໄວ້ໃຫ້ຂີ້ຄ້ຽນໃສ່ເນາະ. ເອົາເສື້ອຂາວໄປໃສ່ຄືນີ້ ບໍ່ແມ່ນລົງກັບນາດອກ ລົງກັບນາຢ້ານມັນເປື້ອນ. ພຸ້ນກໍຜູ້ຂ້າເຫັນຢູ່ ໃສ່ເສື້ອຂາວໄດ້. ອ້າວ ໂອເຄ ໂອເຄ ອ້າວ ໃສ່ເສື້ອຂາວກໍໄດ້ເດີ ຄັນເສື້ອຂາວເຮົາຄູ່ກັນກໍໃສ່ ໃສ່ຫຍັງກໍດີ ເພື່ອເປັນລະບຽບຮຽບຮ້ອຍ ແລ້ວກໍເພື່ອຄວາມສົມຄວາມງາມເນາະ. ເບິ່ງແລ້ວ ນ້ຳຕາຊິອອກນຳລູກແລ້ວໄດ໋ບາດນີ້ພີ່ນ້ອງເອີຍ. ລູກຊາຍໄຫ້ນຳແມ່ຍ່ອຍໆ.